ຈັບຫົວນະ. ເຈັບຫົວ. ເຈົ້າຄິດຫຼາຍບໍ່ນ້ອງເອີຍ? ຢາກໄດ້ຜົວນຳເຂົາຫຼືແນວໃດ? ຈັ່ງວ່າເຈັບແຕ່ຫົວ. ຢາກໄດ້ຄືກັນ ແຕ່ວ່າບໍ່ມີໃຜມັກ. ໃຈຫຼາຍບໍ່? ແມ່ນ. FC ວ່າ ສາວໂທຢ່າເລືອກຫຼາຍໄດ້ເຖົ້າໄດ້ນ້ອງເອີຍວ່າ. ບໍ່ໄດ້ເລືອກກໍຄືແບບ ບໍ່ໄດ້ເລືອກຫຼາຍ ແຕ່ວ່າຄັນເຖົ້າກໍເຖົ້າຢູ່ເຮືອນ. ເຖົ້າຢູ່ເຮືອນກໍໄດ້. ເຖົ້າຢູ່ເຮືອນກໍໄດ້. ໝູ່ບ້ານເຈົ້າມີບໍ່ຄົນເຖົ້າຂ້າງບ້ານ? ມີ. ມີ. ມີຈັກຄົນນ້ອງ? ມີບໍ່? ມີຜູ້ຍິງ. ໂອ້ ຜູ້ຍິງ ບໍ່ໄດ້ເອົາຜົວເລີຍ. ມີເບິດ. ຍ້ອນວ່າເລືອກຫຼາຍຄົນບໍ່? ໂອ້ ແຕ່ວ່າລາວບໍ່ໄດ້ມາ. FC ເຂົ້າໃຈຜິດຕະຫຼອດວ່າ ອັນນ່າ ສາວລາວນີ້ຂີ້ຕົວະເກັ່ງ ເຂົາເຈົ້າວ່າ ຜູ້ບ່າວໄທມາຫາຫຼາຍຄົນນີ້ບໍ່ມີໃຜໄດ້ເລີຍ ສາວລາວເຂົາວ່າ ກໍຄືເຂົາບໍ່ຢາກໄດ້ເຮົາເນາະ. ບາງຄົນກໍມາແລ້ວກໍເມືອເລີຍ ແລ້ວກໍແລ້ວ ບາດບໍ່ຕິດຕໍ່ມາເລີຍກໍມີ. ໂອ້ ມື້ວານມື້ຊືນນີ້ກໍມາອີກສອງຄົນອີກ ເມືອແລ້ວກໍບໍ່ຕິດຕໍ່ເລີຍ. ບໍ່ຮອດເຮືອນເຂົາກໍບອກຢູ່ແລ້ວວ່າ ນາງກໍເລີຍເມືອ. ອໍ ເຈົ້າບໍ່ສະບາຍ? ເຈົ້າບອກວ່າເຈົ້າບໍ່ສະບາຍ. ບໍ່ສະບາຍ. ໂອ້ ເປັນແນວໃດດຽວນີ້ ອັນນອນແນດ? ເຈັບຫົວນະ. ເຈັບຫົວ. ເຈົ້າຄິດຫຼາຍບໍ່ນ້ອງເອີຍ? ຢາກໄດ້ຜົວນຳເຂົາຫຼືແນວໃດ? ຈັ່ງວ່າເຈັບແຕ່ຫົວ. ຢາກໄດ້ຄືກັນ ແຕ່ວ່າບໍ່ມີໃຜມັກ. ອໍ ທຸກຄົນ FC ເອີຍ ຜູ້ໃດກໍຢາກມາຫຼິ້ນມາແອ່ນນ້ອງກໍມາຫຼິ້ນໄດ້ ມາຊົມບັນຍາກາດ ອັນນ່າ ແກ້ງອາລ່ອງໄດ້ນະ. ກໍຄືປີນີ້ກໍຄືຈະຜ່ານມາໄລ່ກໍເປັນປີສຸດທ້າຍ ແລ້ວກໍແວະມາຫຼິ້ນນຳນ້ອງແດ່ ເຫງົາ. ເພິ່ນບອກວ່າຊ່ວງນີ້ກໍຜູ້ບ່າວໄທມາແປັບດຽວ ບໍ່ທັນໄດ້ຮອດຊົ່ວໂມງກໍເມືອ. ກໍດີໃຈເນາະ ທີ່ອ້າຍເພິ່ນຍັງແວະມາຫາເນາະ. ດີໃຈຫຼາຍບໍ່? ແມ່ນ. ໂອ້ ເປັນໃດໜ້າຕາ? ນ້ອງກໍບໍ່ຮູ້ລະ ແຕ່ລາວບໍ່ໄດ້ແຊັດບອກວ່າມາຫາຂ້ອຍ. ໂອ້ ໜ້າຕາຜ່ານຢູ່ບໍ່? ມີຜູ້ບ່າວໄທມາຫາທຸກຄົນເລີຍ. FC ທຸກຄົນຢາກຈະມາກໍມາຫາໄດ້ເນາະ ຍິນດີຕ້ອນຮັບ. ແຕ່ວ່າບ້ານເຮົາກໍມີຫຍັງກໍກິນນຳກັນເນາະ ມີປູກິນປູ ມີປາກິນປາເນາະ ຖ້າບໍ່ມີກໍຈ້ຳແຈ່ວປາຫຼ້າ. ທຸກຄົນນີ້ຫຼາຍຄົນຢາກເຫັນ ແລ້ວເດ້ເຮີ້ຍ ແຕ່ວ່າເຂົາວ່າ ໂອ້ໂຫ ຈະໄປເອົາຢູ່ໃສຫັ້ນນະ ເຂົາວ່າເຂົາເຈົ້າບໍ່ເຄີຍຂາຍຢູ່. ບໍ່ສະບາຍຈັກມື້ແລ້ວສາວໄທ? ສາວໄທອີກແລ້ວ ສາວໂທ. ຕັ້ງແຕ່ທີ່ບ່າວໄທມາຫາ ແລ້ວກໍສອງມື້ແລ້ວບໍ່ສະບາຍ. ໂອ້ ສະແດງວ່າຕອນນັ້ນກໍຄືນ້ອງບໍ່ສະບາຍຕອນນັ້ນແລ້ວ. ອໍ ເປັນຈັ່ງໃດອ້າຍເພິ່ນມາຢ້ຽມມາຢາມໃຈດີຢູ່ບໍ່? ຫຼໍ່ຢູ່ບໍ່? ຫຼໍ່ ຫຼໍ່ເນາະ. ອ້າຍ ຮະ ຈະວ່າຈັ່ງໃດ? ອາຍ ອາຍບໍ່? ອາຍຫຍັງ? ຈະເຫັນຜູ້ບ່າວຫຼໍ່ຫຼືວ່າບໍ່ຫຼໍ່? ຫຼໍ່. ເຫັນຜູ້ບ່າວຫຼໍ່. ແມ່ນ ເຈົ້າກໍເລີຍອາຍເຂີນເລີຍ. ແມ່ນ ແລ້ວກໍບໍ່ໄດ້ຍໍເຂົ້າເລີຍ. ອໍ ເປັນຫຍັງນ້ອງຄືບໍ່ຍໍເຂົ້າ? ປົກກະຕິຜູ້ບ່າວມາແຕ່ບ້ານອື່ນ ບໍ່ວ່າຈະເປັນແຂກມາ ຄືບ່າວອຳຕາມາ ມາຢ້ຽມມາຢາມບໍ່ໄດ້ ເຈົ້າກໍຕ້ອງຍໍພາເຂົ້າ. ອ້າຍເພິ່ນມາແຕ່ກຸງເທບ ເຈົ້າຄືບໍ່ໄດ້ຍໍພາເຂົ້າໃຫ້ອ້າຍກິນ? ແບບນ້ອງຄິດວ່າລາວຢາກຢູ່ດົນບໍ່? ບໍ່ຄິດວ່າລາວຊິເບື່ອໄວ. ແມ່ນ. ອໍ ກໍເລີຍຍໍບໍ່ໄຫວ ເຂົ້າບໍ່ມີຫຍັງແດ່. ປະມານຈັກນາທີ ປະມານຈັກຊົ່ວໂມງ ອ້າຍເພິ່ນຢູ່? ບໍ່ຮອດຊົ່ວໂມງ. ຮອດຊົ່ວໂມງເລີຍ. ເປັນຫຍັງຄືອ້າຍເພິ່ນຢາກເມືອໄວ? ແລ້ວບອກ ບໍ່ຮູ້ຄືກັນ ຄາວຽກບໍ່ ຫຼືວ່ານ້ອງບໍ່ສະບາຍມື້ນັ້ນ? ບໍ່ສະບາຍ. ບໍ່ສະບາຍ. ໂອ້ ກໍເລີຍອ້າຍເພິ່ນເມືອໄວເນາະ. ມີຫຍັງຂອງຝາກຂອງຕ້ອນອ້າຍເພິ່ນມາແຕ່ພຸ້ນ? ບໍ່ມີ. ບໍ່ມີ. ມີແຕ່ເງິນ. ເອີ ເພິ່ນໃຫ້ເທົ່າໃດ? 200,000. ອໍ 200,000. ພໍໄດ້ຊື້ສະບູອາບນ້ຳເນາະ. ອ້າຍເພິ່ນກໍໃຈດີເນາະ. ໃຈດີຕະຫຼອດນະ. ຍາມເຮົາວ່າອ້າຍເນາະ ແມ່ນ ອ້າຍເພິ່ນໃຈດີຕະຫຼອດ. ໃຈດີເດ້ ເພິ່ນມາຊ່ວຍເຫຼືອ ແມ່ນ ຊົນນະບົດບ້ານເຮົາຫຼາຍໆໝູ່ບ້ານ ຫຼາຍໆຄອບຄົວທີ່ຍາກຈົນເລີຍ. ເວລາເຂົາໄປຫັ້ນ ເຂົາກໍບໍ່ໄດ້ແຊັດບອກເຮົາເລີຍ ແບບນ້ອງບໍ່ຮູ້ເລີຍ. ເພາະວ່າອ້າຍເພິ່ນກໍຄືບ່າວອຳຕາ ອ້າຍເພິ່ນກໍບໍ່ໄດ້ແຊັດບອກ ເພາະວ່າອ້າຍເພິ່ນຢາກໄປທ່ຽວເມືອງເຊໂປນ ໄປທ່ຽວກັບພີ່ມັນຄົນເດີນທາງ ແມ່ນບໍ່ມານີ້? ແມ່ນ. ເອີ ກໍເລີຍອ້າຍເພິ່ນກໍຊິບໍ່ໄດ້ນັດທາງທີມງານເຮົາເມືອງນອງ. ໂອກາດໜ້າຖ້າອ້າຍເພິ່ນມາ ອ້າຍເພິ່ນກໍຊິນັດໄວ້ ເພິ່ນວ່າຢາກໄປຫຼິ້ນໄປແອ່ນ ໄປເບິ່ງວິຖີຊີວິດຊາວລາວເຂດຊົນນະບົດ ຢາກໄປທ່ຽວສະພານໄມ້ໄລ່ ເພາະວ່າເປັນປີສຸດທ້າຍແລ້ວເດ້ເນາະ. ປີໜ້າກໍຊິບໍ່ມີແລ້ວ ກໍຊິມີສະພານໃຫຍ່ສະດວກສະບາຍແລ້ວທຸກຄົນ ຂ້າມເຊລະນອງ. ແຕ່ວ່າບໍ່ໄດ້ຊົມບັນຍາກາດແກ້ງເດ້. ສະພານໃຫຍ່ອະ ແຕ່ ບໍ່ມີສະພານ ແຕ່ມີແກ້ງ. ແມ່ນ. ແກ້ງຕະຫຼອດປີສີສາດເລີຍ. ຫຼິ້ນໄດ້. ແຕ່ວ່າວິວບໍ່ຄືເກົ່າ. ແມ່ນ. ກັນຄືແບບສະພານໄມ້ໄລ່ມັນຈະງາມກວ່າເນາະ. ແມ່ນ. ແຕ່ວ່າຊາວບ້ານເຂົາເຈົ້າເຮັດບໍ່ໄດ້ ກໍຄືໄມ້ມັນຫາຍາກເນາະ ໄມ້ໄລ່. ໂດຍ. ດຽວນີ້ກໍມັນກໍ ໂອ້ຍ ເຮົາເຮັດສວນມັນຫຼາຍ. ແມ່ນ ປີນີ້ເກືອບບໍ່ພໍ ບາງໜ່ວຍກໍບໍ່ພໍຊ້ຳ. ບໍ່ພໍ. ຕ້ອງໄປຫາອັນນ່າ ປົກກະຕິມື້ດຽວແລ້ວເນາະ. ແມ່ນ. ແຕ່ປີນີ້ສອງມື້. ປີນີ້ມີລົດຕົກ ເພາະວ່າຍ້ອນວ່າໄມ້ທີ່ເຮົາຕັດມັນກໍຊິບໍ່ໄດ້ພໍປານໃດ. ແມ່ນ. ໄມ້ຍັງອ່ອນໆເດ້ ບໍ່ມີໄມ້ແກ່ ບໍ່ມີໄມ້ແຂງ. ບໍ່ຄືແຕ່ກີ້ເນາະ. ບໍ່ຄືແຕ່ກີ້ ທົນທານ. ຄືສາວໂທແຫຼະ ໄປເມື່ອໃດກໍເປັນໄຂ້ຕະຫຼອດ. ເລີ່ມແລ້ວ ບັດນີ້ເລີ່ມເຖົ້າແລ້ວເນາະ. ສ່ວນສາວໄທກໍເອົາຜົວປະ ສ່ວນສາວຈັງກໍມີຜູ້ບ່າວແລ້ວ. ມີແລ້ວບໍ່ສາວຈັງ? ມີແລ້ວບໍ່ສາວໄທ? ສາວໂທ ໂອ້ຍ ຫຼົງໆລືມໆຕະຫຼອດເລີຍ ເວົ້າແຕ່ສາວໄທ. ສົງໄສຄິດຮອດສາວໄທແລ້ວນະ. ເຄີຍຢູ່ນຳກັນກໍເລີຍເວົ້າຕະຫຼອດ. ແມ່ນ. ລົມຕະຫຼອດເລີຍທຸກຄົນ. ເພາະວ່າເຮົາມາແຕ່ລະເທື່ອກໍຢູ່ນຳກັນເນາະ ເຫັນສອງຄົນ ສາວໄທແລ້ວກໍສາວໂທ ແຕ່ມາມື້ນີ້ເຫັນແຕ່ສາວໂທ. ສ່ວນສາວຈັງກໍບໍ່ເຄີຍໄດ້ຮ່ວມງານເຮົາເນາະ. ແມ່ນ. ບາງມື້ຢູ່. ສາວຈັງໄປໃສມື້ນີ້? ຢູ່ເຮືອນ. ຢູ່ເຮືອນບໍ່? ສະແດງວ່ານ້ອງມາເຮືອນນ້ອງນີ້ ສາວຈັງມາເຮືອນນ້ອງນີ້ ມາແຕ່ກາງຄືນ ເວລາໄປນອນ. ຕອນເຊົ້າປະມານຈັກໂມງນ້ອງລົງແຕ່ເຮືອນ ສາວຈັງລົງແຕ່ເຮືອນເຈົ້າ? ມື້ເຊົ້ານີ້ 7 ໂມງ. 7 ໂມງຕື່ນນອນ. ໂອ້ ແມ່ນຜູ້ໃດໄປຕັກນ້ຳຕອນເຊົ້າລະ? ບໍ່ໄດ້ຕັກເລີຍ. ໄດ້ຕັກເລີຍ. ເອີ້ນນ້ຳຊື່ໆໃຫ້ມາເຮືອນເລີຍ. ແນ່ ແມ່ນບໍ່ແມ່ເຖົ້າ? ລູກສາວຕື່ນສວຍບໍ່? ຕື່ນ 6 ໂມງກໍໄປຕັກນ້ຳ ຕື່ນ 7 ໂມງກໍໄປຕັກນ້ຳ. ອໍ ສະແດງວ່າສາວໂທນີ້ຍັງຕື່ນແລ້ວກໍໄປຕັກນ້ຳຢູ່. ຕັກນ້ຳ ຍັງຈື່ຢູ່ເນາະ ວິຖີຊີວິດບ້ານເຮົາເນາະ. ແມ່ນ ໜ້າທີ່ ດຳລົງຊີວິດ ໜ້າທີ່ຂອງຊາວລາວເຂດຊົນນະບົດ. ລືມບໍ່ໄດ້ເດ້ໜ້າທີ່ເນາະ ລືມກໍບໍ່ມີນ້ຳກິນ. ແມ່ກໍເຖົ້າແລ້ວ ຖ້າຈະເອົາຜົວນີ້ແລ້ວ ແມ່ຈະທຸກໄດ໋ນ້ອງເນາະ. ຄືບໍ່ມີຄົນອັນນ່າຕັກນ້ຳ ມີຄົນອັນນ່າຊ່ອຍໜຶ້ງເຂົ້າຫັ້ນນະ. ແລ້ວກໍບ່າວໄຊກັບອ້າຍບຸນຕາກໍມາບ້ານອາລ່ອງນີ້ກໍບໍ່ມີໝ່ອງພັກແລ້ວບັດນີ້. ບໍ່ມີສາວໂທແລ້ວ. ແມ່ນ ສາວໄທກໍໄປແລ້ວ. ມີແຕ່ສາວໄປ ສາວໄປໝົດ. ແມ່ນ ບໍ່ມີນະ. ບໍ່ມີເນາະ. ກໍດີຄືກັນ ຈະໄດ້ຢູ່ນຳກັນດົນໆ. ບໍ່ມີໃຜມາ. ຢາກໄດ້ຄືກັນ ແຕ່ວ່າບໍ່ມີໃຜມາ. ອໍ FC ເວົ້າວ່າເຈົ້າເລືອກຫຼາຍ ຍ້ອນວ່າບໍ່ມີໃຜມັກ ແມ່ນບໍ່? ເຈົ້າເລືອກຜູ້ນັ້ນເລືອກຜູ້ນີ້. ບໍ່ແມ່ນວ່າຂ້ອຍເລືອກຜູ້ນັ້ນເລືອກຜູ້ນີ້ ແຕ່ວ່າບໍ່ມີໃຜມັກ. ບໍ່ມີໃຜມັກ. ແບບວ່າບໍ່ມີໃຜຈິງຈັງອະເນາະ. ແມ່ນ. ຄັນມີຄົນຄຸຍຄົນລົມ ນ້ອງກໍຊິບໍ່ໄດ້ລົມຫຼາຍໆຄົນຫຼືບໍ່? ບໍ່. ອໍ ສະແດງວ່າຕອນນີ້ກໍບໍ່ເຄີຍລົມຫຼາຍຄົນ ບໍ່ມີໃຜແຊັດຫາ. ມີຢູ່ບໍ່ຄົນແຊັດຫາ? ຄົນແຊັດຫາມີຢູ່ ແຕ່ວ່າ ແຕ່ບໍ່ແມ່ນສຳຄັນ. ໂອ້ ບໍ່ໄດ້ສຳຄັນ. ເຂົາແຊັດມາຫຼິ້ນຊື່ໆ. ສຳຄັນ ອໍ ສຳຄັນທີ່ສຸດກໍຄືຢູ່ຫ້ອງນອນນີ້ແຫຼະ. ມີແຕ່ນອນຢູ່ເຮືອນ. ບໍ່ມີຄົນແຊັດມາຫາ ແລ້ວກໍມັກຂ້ອຍ. ໂອ້ ບໍ່ມີຄົນ ເຂົາແຊັດມາປະມານ ເຮັດຫຍັງຢູ່ ແລ້ວກໍແລ້ວເລີຍ. ໂອ້ ເຂົາມີແຕ່ຖາມວ່າກິນເຂົ້າກິນຫຍັງ ຮຽບຮ້ອຍ ມີເທົ່ານັ້ນ. ບໍ່ມີບໍ່ຄົນແບບແຊັດແລ້ວ ຂ້ອຍຄິດຮອດເດີວ່າຊັ້ນ ບໍ່ມີ ບໍ່ມີເນາະ. ອໍ ມີແຕ່ແບບເຮັດຫຍັງ ກິນເຂົ້າແລ້ວບໍ່ວ່າຊັ້ນເນາະ. ເປັນເຂົ້າຈະໂດຍແລ້ວບໍ່ ໝໍໂທ ໝໍໂທເປັນໄຂ້ຕະຫຼອດເລີຍ. ໂອ້ຍ ໝໍໂທຄືສາວໂທເດີພີ່ນ້ອງ. ຊ່ວງນີ້ແຫຼະໄຂ້ໆແດ່ ບໍ່ສະບາຍ ຕອນນັ້ນບໍ່ສະບາຍຕະຫຼອດ. ບໍ່ສະບາຍຕະຫຼອດ. ອໍ ຕອນນັ້ນນະ. ຮັກສາສຸຂະພາບແດ່ເດີ ອອກກຳລັງກາຍ ແລ່ນ ມັນກໍໄປສັກຕະຫຼອດ ໄປສັກຕະຫຼອດເລີຍ. ບໍ່ສະບາຍແບບ ໄດ້ເງິນມາໃຊ້ສັກຢາ. ບໍ່ມີເງິນກະເອົາເງິນໃຫ້ພໍ່ໃຫ້ແມ່. ອໍ ຂາຍເບິດແລ້ວບໍ່ມັນຕົ້ນ? ເບິດແລ້ວເນາະ. ເບິດແລ້ວ ເບິດແລ້ວ. ໄດ້ຈັກລ້ານປີນີ້? ບໍ່ຮູ້ເລີຍ. ກໍຄືບໍ່ໄດ້ເອົານຳພໍ່ນຳແມ່ ໃຫ້ອີ່ແມ່ກັບອີ່ພໍ່ເບິດ. ສ່ວນມາຍາມໃດກໍນ້ອງກໍງາມຄືເກົ່າທຸກຄົນ. ສາວໂທງາມຄືເກົ່າ ງາມກວ່າເກົ່າອີກ. ຂະໜາດເພິ່ນຍັງບໍ່ທັນໄດ້ຕື່ນນອນ ເພິ່ນຕື່ນແລ້ວ. ໄປຫາກະແປງເລີຍບໍ່? ຮະ? ບໍ່ແມ່ນເຈົ້າເປັນໄຂ້ບໍ່ສະບາຍ ບໍ່ແມ່ນເຈົ້າໃສ່ສຮ້ອຍຄໍສອງເສັ້ນບໍ່ນ້ອງ? ໜັກ ໜັກໂພດ ຂ້ອຍເບິ່ງນີ້. ບໍ່ແມ່ນນະ ບໍ່ແມ່ນ. ສຮ້ອຍຄໍເງິນບໍ່? ເງິນເນາະ. ໄປເມື່ອໃດກໍບໍ່ໄດ້ປ່ຽນສີ ສີຍັງຄືເກົ່າເລີຍ. ຊ່ວງນີ້ລາຄາແພງນະ ຂ້ອຍຊື້ເດ້. ລວມທັງໝົດກໍ 4 ຕື້ 5. ສຮ້ອຍຄໍເອື້ອຍກັບນ້ອງ. ເອີ ຢາກສາວໂທທຸກຄົນເດ້. ຊື້ມາເທົ່າໃດນ້ອງ? ອັນນີ້ມັກກະເອື້ອຍຊື້ 250,000 250,000 ເນາະ. ໂຕໃຫຍ່ໆເດ້ ເຊັດໃຫຍ່ 250,000 ເບິດ 250,000 ເບິດ 500,000 ກີບ ກໍພໍໄດ້ໃຊ້ຢູ່ເນາະ. ອັນນີ້ເອື້ອຍຊື້ ເອື້ອຍຊື້ໃຫ້ ເອື້ອຍເຈົ້າເອົາຜົວບ້ານສະບຶ. ອັນນີ້ນ້ອງ ນ້ອງ ອັນນີ້ນ້ອງຂອງຂ້ອຍ ນ້ອງເອົາຜົວຢູ່ບ້ານ ຢູ່ເມືອງເຊໂປນພຸ້ນ. ແມ່ນ. ໂອ້ ສະແດງວ່າຖ້າຜູ້ໃດເອົາຜົວກ່ອນ ກໍຄືຕ້ອງສົມມາເອື້ອຍເນາະ ແມ່ນບໍ່? ແມ່ນ. ຕ້ອງຊື້ເນາະ. ໂອ້ ຄັນບໍ່ຊື້ກໍບໍ່ໄດ້ ຄະລຳບໍ່ເນາະ? ບໍ່ໄດ້ບໍ່? ສົມມຸດວ່າ ໂອ້ ຄັນນ້ອງຈະເອົາຜົວກ່ອນ ກໍຄືຕ້ອງຜູກແຂນເຈົ້າກ່ອນເນາະ ຕ້ອງສົມມາກ່ອນເດ້ ຕ້ອງໃຫ້ເງິນກ່ອນເດ້. ບໍ່? ໂອ້ ຈັ່ງຊັ້ນກະຜົວ ຈັ່ງຊັ້ນວ່າເອື້ອຍບໍ່ໄດ້ຜົວຕະຫຼອດຊີວິດເລີຍເດ້. ໂອ້ ຄັນບໍ່ໄດ້ຜູກແຂນ ບໍ່ໄດ້ເສຍເງິນ ແນວນັ້ນນະ. ແມ່ນບໍ່ ຊາວໂທ? ຕ້ອງໃຫ້ ຕ້ອງເສຍກ່ອນເດ້. ໂອ້ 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 ຈຶ່ງເຮົາເອົາເມືອໄດ້ນ້ອງສາວເພິ່ນໄດ້ ສົມມຸດວ່າລາວມີນ້ອງ. ອໍ ເອື້ອຍຍັງບໍ່ທັນເອົາເດ້. ໂອ້ ໂອ້ ແນວນັ້ນເນາະ. ຫາກໍຮູ້ ເວລາ ເພາະວ່າໄປຫຼິ້ນກະ ເອື້ອຍກໍບໍ່ໄດ້ຄິດວ່າຊິເອົາກັນ. ອໍ ແມ່ນ ເພິ່ນບໍ່ໄດ້ຜູກແຂນ. ແມ່ນ. ໂອ້ ນີ້ທຸກຄົນ ໂອ້ ຫາກໍຮູ້ເດ້ທຸກຄົນເດ້. ຄັນຜູກແຂນແລ້ວກໍຍັງມີຄົນຮັກເຮົາເນາະ. ໂອ້ ແນວນັ້ນເນາະ. ຕອນນີ້ມີບໍ່ນ້ອງ? ບໍ່ມີນະ. ບໍ່ມີ. FC ວ່າ ຊາວໂທຢ່າເລືອກຫຼາຍເດ້ ເຖົ້າເດ້ນ້ອງເອີຍ ວ່າບໍ່ໄດ້ເລືອກ ກໍຄືແບບ ບໍ່ໄດ້ເລືອກຫຼາຍ ແຕ່ວ່າຄັນເຖົ້າກໍເຖົ້າຢູ່ເຮືອນ. ເຖົ້າຢູ່ເຮືອນກໍໄດ້. ເຖົ້າຢູ່ເຮືອນກໍໄດ້. ໝູ່ບ້ານເຈົ້າມີບໍ່ຄົນເຖົ້າຂ້າງບ້ານ? ມີ. ມີ. ມີຈັກຄົນເນາະ? ແບບຕັ້ງແຕ່ເປັນສາວເລີຍ ບໍ່ມີເອົາຜົວ ບໍ່ມີເອົາຜົວເລີຍ ຕັ້ງແຕ່ຢູ່ບ້ານເລີຍ ມີບໍ່? ມີຜູ້ຍິງ. ອໍ ຜູ້ຍິງ ບໍ່ໄດ້ເອົາຜົວເລີຍ. ມີເບິດ. ຍ້ອນວ່າເລືອກຫຼາຍຄົນບໍ່? ແຕ່ທຳອິດຕອນເປັນສາວ 16 17 18 ງາມເນາະ ສວຍເນາະ ຢາກເລືອກບັດນີ້. ສຸດທ້າຍເປັນສາວຂ້າງບ້ານ. ໂອ້ ແລ້ວກະຜູ້ບ່າວຄືກັນ. ໂອ້ ຢູ່ບ້ານສະວິກໍມີທຸກຄົນ. ມີບໍ່? ຜູ້ບ່າວຂ້າງບ້ານ ແຕ່ກີ້ຫຼໍ່ໆ ເລືອກຫຼາຍ ສຸດທ້າຍ ບໍ່ມີໃຜເອົາ. ບໍ່ມີໃຜເອົາ. ໂອ້ ຜູ້ໃດກໍບໍ່ກ້າເອົາ ເນາະ. ເປັນຈັ່ງໃດ? ຄົນຫຼໍ່. ເອົາ FC ຖາມວ່າ ເປັນຫຍັງສາວໂທຄືບໍ່ໄປເຮັດງານຢູ່ໄທ? ບໍ່ມີຄົນເຮັດວຽກຢູ່. ອໍ ກໍຄືເຮົາຢາກໄປຢູ່ເນາະ ແຕ່ວ່າບໍ່ມີໃຜເຮັດວຽກຊ່ວຍພໍ່ແມ່ເນາະ. ກໍຄືຊຸມື້ນີ້ພໍ່ແມ່ກໍເຖົ້າແລ້ວເນາະ ພໍ່ເຈົ້າກໍບໍ່ຄ່ອຍໄດ້ສະບາຍແດ່ເນາະ. ກໍຄືເຈົ້າໄປແລ້ວກໍບໍ່ມີໃຜຕັກນ້ຳ ຫຼືວ່າເຮັດຢູ່ເຮັດກິນເນາະ. ນີ້ FC ຖາມຕະຫຼອດວ່າສາວໂທຄືບໍ່ໄປເຮັດວຽກຢູ່ໄທ ກໍຄືມັນໄປບໍ່ໄດ້ທຸກຄົນ. ສາວໂທກໍມີແຕ່ສາວໂທຄົນດຽວທີ່ໃຫຍ່ຢູ່ໃນເຮືອນຫັ້ນນະ ເພາະວ່ານ້ອງກໍ ເປັນເສົາຫຼັກຂອງຄອບຄົວ. ແມ່ນ ນ້ອງກໍເອົາຜົວ ຜູ້ໜຶ່ງກໍເອົາຜົວແລ້ວ ແຕ່ສາວໂທເອົາກໍຄືພໍ່ແມ່ກໍຄືທຸກເລີຍບັດນີ້ ສອງເຖົ້າເນາະ ແມ່ກໍເຖົ້າແຫຼະ. ຄັນຊິໃຫ້ແບບຫາຢູ່ກິນແດ່ ຕັກນ້ຳແດ່ ນ້ຳກໍໝ່ອງເອົານ້ຳກໍ ໂອ້ຍ ໂຕ ສຸດໝູ່ບ້ານເນາະ. ຍາມແລ້ງນີ້ແຮງຄົນຫຼາຍເອງເນາະ ບໍ່ໄດ້ຊ້ຳ ຕໍ່ຄິວກັນ. ຍາມເຊົ້າໆ ຄືມື້ນັ້ນສາວໂທພາຂ້ອຍໄປເບິ່ງ ເປົາ ຫຼາຍຂະໜາດ ຂ້ອຍບໍ່ຄິດວ່າຫຼາຍ ຫຼາຍອີ່ຫຼີ ຈົນເຕັມບ່ອນອັນນ່າເອົານ້ຳ ຫຼາຍແທ້ຫຼາຍວ່າເນາະ. ເບິດໝູ່ບ້ານກໍຄືເອົານ້ຳບ່ອນດຽວເນາະ. ມີບໍ່ຄົນກິນນ້ຳບາດານ? ບໍ່ມີເນາະ. ບໍ່ມີ. ນ້ຳເຊກໍບໍ່ມີໃຜເອົາເນາະ. ບໍ່ມີ. ອໍ ອັນນັ້ນນ້ຳລິນຫຼືນ້ຳບໍ່? ບໍ່ຮູ້ເດ້. ບໍ່ຮູ້ຄືກັນ. ແຕ່ເກີດມາກໍເຫັນແບບນັ້ນໂລດບໍ່? ໂອ້ ທຸກຄົນ ມື້ນີ້ກໍມາໃຫ້ທຸກຄົນໄດ້ຊົມ ຫຼາຍໆຄົນກໍຄິດຮອດ ນ້ອງໆ ບ່າວໄຊກໍຄິດຮອດຄືກັນຫັ້ນແຫຼະທຸກຄົນເອີຍ. ແຕ່ວ່າຢູ່ຄົນລະຕົວເມືອງທຸກຄົນ ດົນໆຈະໄປຫານ້ອງເທື່ອໜຶ່ງ ກໍໄລຟ໌ສົດໃຫ້ທຸກຄົນໄດ້ຊົມນຳ ເບິ່ງຄລິບນຳເດີທຸກຄົນເດີ. ຖ້າຜູ້ໃດຄິດຮອດນ້ອງເພິ່ນກໍ ດອງສາວໂທນີ້ ເຮົາເຫັນດອງສາວໄທນີ້ກິນອີ່ຫຍັງ? ກິນງົວບໍ່? ບໍ່ຮູ້ຄືກັນເດ້. ຄັນເຄີຍມີງົວກໍກິນງົວ. ອໍ ຄັນທາງເຄີຍບໍ່ມີຫຍັງກໍກິນແຕ່ແບ້ ກິນແຕ່ໝູ. ອໍ ແລ້ວແຕ່ວ່າທາງອັນນ່າເຈົ້າບ່າວມີຫຼືບໍ່ມີເນາະ. ຖ້າສົມມຸດວ່າເຈົ້າບ່າວທຸກຍາກຈັ່ງຊີ້ ກໍຈຳເປັນຕ້ອງໄດ້ກິນເທົ່າທີ່ມີເນາະ ແບ້ ຫຼືວ່າໝູ ຫຼືວ່າປາ ເຂົາແລ້ວຮີດວ່າงั้ນເນາະ. ຄ່າດອງກໍຕິດໜີ້ເດ້ ສາວໄທຕິດໜີ້ເນາະ. ຕິດໜີ້. ໂອ້ ຈ່າຍເຄິ່ງໜຶ່ງ. ຈ່າຍແຕ່ 10 ລ້ານ. ຈ່າຍແຕ່ 10 ລ້ານ ຍັງ 10 ຍັງ 15 ຍັງ 15 ປີໃດດອກບາດນີ້. ບໍ່ໄດ້ເລີຍ. ບໍ່ໄດ້ແລ້ວ ຄືຕິດໜີ້ຫັ້ນ ຄືນ້ອງຂ້ອຍກໍຄືກັນ. ບໍ່ໄດ້ເລີຍ. ບໍ່ໄດ້ ລາວຕິດໜີ້. ອໍ ບັດປະກັນພຸ້ນແຫຼະເນາະ. ປະກັນກໍບໍ່ໄດ້. ປະກັນກໍບໍ່ໄດ້ອີກ. ຂ້ອຍກໍຢ່າ. ສະຫຼຸບກໍຄືໄດ້ແຄ່ 10 ລ້ານ. ຄັນຕິດໜີ້ແລ້ວແລ້ວເລີຍເນາະ ບ້ານເຮົາເນາະ. ແລ້ວແລ້ວ. ອໍ ບໍ່ໄດ້ເລີຍ. ບໍ່ຄືລາວເດ້ ເຈົ້າໃຫ້ເງິນກ່ອນຈຶ່ງເອົາເມືອໄດ້. ບ້ານເຮົາກໍແບບຢາກເຮັດເຄີຍກໍຢ່າຫຼາຍ ສົງສານລູກ ຢ້ານບໍ່ໄດ້ຜົວ. ອໍ ກໍຄືສົງສານວ່າຊັ້ນ ທຸກຄົນ ກະຜູ້ໃດທອງຄຳແພງໆ ກະມາຫາສາວລາວພີ້ເດີ ຢູ່ຕາມຊົນນະບົດ ຄ່າດອງກໍຈະຖືກໆແດ່ ເຈົ້າຈະໄປເອົາຕາມເມືອງ ໃນເມືອງກໍ ໂຫ ຈະມີທອງຄຳຄືກັນ ມີທອງດຽວນີ້ກໍບາດໜຶ່ງກໍ ຖ້າເປັນເງິນລາວກໍ 60-70 ລ້ານ. ຂ້ອຍນະເກີດບໍ່ເຄີຍເຫັນເງິນເລີຍ ກະເກີດ ແຕ່ເກີດຫັ້ນນະ ເງິນ 50-60 ລ້ານ ຈັກແນວໃດໜ້າຕາມັນ. ມີອ້າຍຄົນໜຶ່ງຖາມມາວ່າ ເຕີໜຶ່ງຈັກລ້ານ? ຂ້ອຍວ່າເຈົ້າຖາມຜິດຄົນແລ້ວອ້າຍເອີຍ. ລາວວ່າເປັນຫຍັງ? ກໍຂ້ອຍບໍ່ເຄີຍໄດ້ເງິນຂະໜາດນັ້ນ. ບໍ່ເຄີຍໄດ້ເງິນຈັກກີບເນາະ. ແມ່ນ ເພາະວ່າບ້ານເຮົາມັນບໍ່ມີວຽກເຮັດເນາະ ງານກໍບໍ່ມີ ຄືສາວໂທກໍຢາກໄປໄທ ກໍບໍ່ມີຄົນຢູ່ເຮືອນ. ແຕ່ວ່າໄປໄທຂີ່ລົດບໍ່ໄດ້ນະ. ຂີ່ລົດບໍ່ໄດ້ ເມົາບໍ່ເນາະ? ຂີ່ຍົນເດ້ ຂີ່ຍົນໄດ້ບໍ່? ແຮນກະແຕກ ແຮນກະແຕກ ແຮນກະແຕກ. ຊື້ຢາກິນບໍ່ໃຫ້ເມົາລົດ ກິນຈັກສອງເມັດ. ອ້າຍກໍເມົາຄືກັນ ແຕ່ກໍຍັງຊື້ຢາມາກິນເດ້. ເວລາໝູ່ຂ້ອຍ ຕອນໝູ່ຂ້ອຍໄປຮັບຈ້າງຢູ່ ໄປທຳງານຢູ່ວຽງຫັ້ນ ຂ້ອຍກໍບໍ່ໄດ້ໄປ. ອໍ ຂ້ອຍແມ່ບໍ່ໃຫ້ໄປ. ອໍ ເຈົ້າກໍຢາກໄປຢູ່? ຢາກໄປ ແຕ່ວ່າອ້າຍພໍ່ແມ່ບໍ່ໃຫ້ໄປ ແລ້ວກໍຂີ່ລົດໃຫຍ່ຢ້ານເມົາ. ອໍ ອັນຜູ້ໃດໄປເຮັດວຽກຢູ່ວຽງນະ? ຫຼາຍຄົນ. ຫຼາຍຄົນ. ເຈົ້າກໍຢາກໄປແຫຼະເນາະ ເຫັນໝູ່ໄປ. ກໍໄດ້ເງິນຫຼາຍວ່າເນາະ. ເປັນຈັ່ງໃດພວກທີ່ໄປເຮັດງານແປດຄົນ ກໍຄືເຂົາເຈົ້າກັບມາຮຽບຮ້ອຍບໍ່? ໄດ້ເງິນຫຼາຍບໍ່? ບໍ່ມີໃຜໄດ້ເລີຍ. ນີ້ ດີແລ້ວເຈົ້າບໍ່ໄປ. ໄດ້ແຕ່ລ້ານປາຍ. ນີ້ ສາວໂທນີ້ລາວບໍ່ໄດ້ຢາກໄປອັນນັ້ນ ລາວຢາກໄປເບິ່ງອັນນັ້ນ ອີຫຍັງ ອະນຸສາວະລີບໍ່? ເອີ ຢາກໄປເບິ່ງ ປະຕູໄຊຫັ້ນນະ. ຢາກໄປເບິ່ງຢູ່ໃນເມືອງ. ອໍ ຢາກໄປເບິ່ງ ຢາກໄປຫຼິ້ນ. ແມ່ນ. ຢາກໄປຖ່າຍຮູບໃນປະຕູໄຊ. ແມ່ນ ບໍ່ເຄີຍໄປ. ປົກກະຕິຢູ່ບ້ານເຮົາກໍມີແຕ່ເຂົ້າປ່າເນາະ. ອໍ ວິວມ່ວນໆ ກໍມີແຕ່ບ້ານອາລ່ອງ. ຜູ້ສາວຫຼາຍເດ້ ແກ້ງອາລ່ອງ ເຫັນເຂົາມາຫຼິ້ນນ້ຳ. ແມ່ນ ຫຼາຍໆ. ອໍ ກໍຄືເຫັນແຕ່ໃນຮູບເນາະ ວຽງຈັນ ໝູ່ໄປແລ້ວໝູ່ກໍຖ່າຍປະຕູໄຊ. ຂະໜາດບ່າວຄຳຕາກໍບໍ່ເຄີຍເຫັນ. ບໍ່ເຄີຍເຫັນບໍ່? ເຄີຍໄປ. ອໍ ກໍຄືຊິບໍ່ໄດ້ໂອກາດໄປ. ຖ້າສົມມຸດວ່າມີຄົນຊວນໄປກໍບໍ່ມີເວລາໄປເນາະ ເພາະວ່າບໍ່ມີຄົນຢູ່ເຮືອນ. ໂອ້ ຢູ່ບ້ານເຮົານີ້ແຫຼະນ້ອງເອີຍ ເຮັດວຽກຊ່ອຍພໍ່ຊ່ອຍແມ່. ໝູ່ເຮົາໄປກໍໝູ່ກໍບໍ່ຄ່ອຍໄດ້ຄືກັນ ກັບ ບາງຄົນກໍບໍ່ຮອດເດືອນກໍກັບແຫຼະ. ເຮັດວຽກບໍ່ໄດ້ເນາະ. ເຮັດວຽກບໍ່ໄດ້. ວ່າເຮົາເຄີຍເຮັດໄຮ່ ເຮົາຕ້ອງຖະໜັດກັບໄຮ່ເນາະ. ແມ່ນ. ເຮັດໄຮ່ເຮັດສວນ ເຄີຍອອກແດດ ຄັນຖ້າຢູ່ໃນແອແບບ ເຮົາກໍເຮັດບໍ່ໄດ້. ເຮັດບໍ່ໄດ້ບໍ່? ຖ້າຢູ່ໃນແອກໍເປັນໄຂ້ອີກເດ້ ມັນເຢັນຫຼາຍ. ບາງຄົນວ່າໄປແລ້ວ ບາງຄົນວ່າເຮັດງານຮ້ານອາຫານ ໄປຮອດກໍໃຫ້ເຮັດງານກໍ່ສ້າງກໍມີ. ເອີ ມີ. ແມ່ນບໍ່? ເອີ. ໂອ້ ຈະເປັນແນວໃດເນາະເຖົ້າແກ່ກັນນະ ບາງຄົນກໍເກືອບເປັນເຖົ້າແກ່ຈີນກໍມີ. ເຂົາບອກວ່າໄປຮອດເຂົາຈະຂາຍໃຫ້ເຖົ້າແກ່ຈີນກໍມີເດ້ ຮອດວຽງຈັນ. ກິນແລ້ວ ຊ່ວງນີ້ກິນເຂົ້າບໍ່ຫຼາຍ. ອໍ ຢ້ານຕຸ້ຍ ຫຼືວ່າຢາກໄດ້ຫຸ່ນ? ຮະ? ກິນເຂົ້າບໍ່ແຊບ. ກິນເຂົ້າບໍ່ແຊບບໍ່? ບໍ່ໄດ້ຊື້ຢາກິນເລີຍ? ແມ່ນ ໝູ່ໄປສວນ. ສວນໝູ່ເຈົ້າມີດອກໄມ້ໝົດ. ອໍ ມີ ຂ້ອຍບໍ່ມີ. ເຈົ້າບໍ່ມີ? ເຈົ້າບໍ່ມີຄົນດຽວ. ບໍ່ມີຈັກດອກເລີຍ. ບໍ່ມີ. ໂອ້ຍ ອີຫຍັງ 14 ກຸມພາໄປເຕັ້ນຢູ່ໃສ? ອໍ ແຄມເຊອັນເດ້. ຫົວຂົວນີ້. ອໍ ເຕັ້ນຕາມສະພານເລີຍ ຂ້າມໄປທາງນັ້ນ ຂ້າມໄປທາງນີ້. ອໍ ຄົນອື່ນໄດ້ດອກໄມ້ເບິດ ເຈົ້າຄົນດຽວບໍ່ໄດ້. ອໍ ຈັກເປັນຫຍັງເນາະ ຜູ້ບ່າວບໍ່ໄດ້ຊື້ໃຫ້ເລີຍ. ບໍ່ມີຜູ້ບ່າວ. ງາມ ບໍ່ມີຜູ້ບ່າວກໍເລີຍບໍ່ມີດອກໄມ້. ງາມປານນີ້ຍັງບໍ່ມີດອກໄມ້ຢູ່ທຸກຄົນເລີຍ. ເອົ້າ ບ່າວໜອງຄາຍມາໄວ ເນາະ ຂ້ອຍວ່າຢາກໄດ້ຄືໝູ່ເດ້ ມີດອກໄມ້ ແລ້ວເອົາລົງ ເອົາລົງສະຕໍຣີແດ່ ແລ້ວກໍຕິກຕັອກແດ່. ເຫັນແລ້ວຢາກໄດ້ແຮງເນາະ ແຕ່ວ່າບໍ່ໄດ້. ອິດສາໝູ່ຫຼາຍເນາະ ເຮົາບໍ່ມີ. ເອົ້າ ຜູ້ບ່າວໄທເອີຍ ເບິ່ງແລ້ວກໍຊື້ໃຫ້ນ້ອງ ບໍ່ໄດ້ຊື້ຍ້ອນຫຼັງເດີ. ກິນເບຍກໍບໍ່ມ່ວນແດ່. ແມ່ນ. ອໍ 14 ກຸມພາຄືກັນ. ແມ່ນ. ມື້ໜ້າຖ້າ 14 ກຸມພາບອກຂ້ອຍເດີ. ເຮັດແນວໃດ? ຂ້ອຍຊິໄປເອົາດອກໄມ້ພຸ້ນ ຢູ່ພູ. ໂອ້ ດອກໄມ້ງາມໆເລີຍ ດອກໄມ້ທຳມະຊາດ. ແມ່ນ. ຢູ່ນີ້ແມ່ກໍໄປເອົາ. ເອີ ອີແມ່ຂ້ອຍໄປເອົາຂ້ອຍຂຶ້ນນະ. ອໍ ອີແມ່ຈະໄປເອົາດອກໄມ້ຄືກັນ? ບໍ່ແມ່ນໄປເອົາຂ້ອຍນະ ແບບ ອໍ ໄປຫຼິ້ນຢູ່ພຸ້ນ. ແມ່ນ. ຂ້ອຍໄປຫຼິ້ນແບບຂ້ອຍບໍ່ໄດ້ກິນຫຼາຍນະເບຍນະ ໄປບໍ່ສະບາຍນະ. ໂດຍ ໂດຍ. ໄປຢູ່ກັບໝູ່ ແລ້ວກໍອີ່ແມ່ໄປເອົາ. ອໍ ແບບແມ່ເປັນຫ່ວງ. ແມ່ນ. ອໍ ລູກສາວ ລົດທ່ຽວ ອັນນີ້ກໍຄືແມ່ສາວໂສເລີຍທຸກຄົນ. Ayang tortilla chando. ເບ ເອົາ ສາວໂທ ມື້ນີ້ນ້ອງກໍບໍ່ສະບາຍເນາະ ບໍ່ມີເງິນຢາກຊື້ຢາເລີຍບໍ່ນ້ອງ? ບໍ່ມີ. ບໍ່ມີເງິນເລີຍ. ໂອ້ ເພາະວ່າອ້າຍກໍໄປຢ້ຽມມາຢາມນ້ອງ ເມື່ອໃດນ້ອງກໍບໍ່ສະບາຍຕະຫຼອດເລີຍເນາະ ໄປຢ້ຽມໄປຢາມຕອນນັ້ນ ນ້ອງກໍຈະເປັນອີ່ຫຍັງ ເປັນຕຸ່ມໃນໜ້າບໍ ແລ້ວກໍມີອ້າຍໃຫຍ່ເພິ່ນຈາກຝັ່ງໄທຊ່ອຍເນາະ ໃຫ້ນ້ອງຊື້ກໍດີບໍ? ຕອນນີ້ບໍ່ສະບາຍ ບໍ່ສະບາຍຫຍັງ? ເຈັບຫົວຕັ້ງແຕ່ນ້ອຍໆນະ ເຈັບຫົວ. ອໍ ເຄີຍເປັນຢູ່ບໍ? ເຄີຍ. ໂອ້ ເຄີຍເປັນຕັ້ງແຕ່ນ້ອຍເນາະ. ແມ່ນ ຖ້າເວລາມາໃສໄປໃສກໍຄັນບໍ່ຕັ້ງສະຕິ ເວລາແບບມັນລົ້ມ ອໍ ແບບມັນວິນຫົວ ກໍເລີຍແບບມັນເຮັດອີ່ຫຍັງບໍ່ໄດ້ເລີຍ ມັນເປັນມືດເບິດ ກໍເລີຍ ໂອ້ ຖ້າອອກແດດກໍບໍ່ໄດ້ເນາະ. ໂອ້ ທຸກຄົນເອີຍ ເພາະວ່າສາວລາວເຂົາເຈົ້າເຄີຍດຳລົງຊີວິດຕັ້ງແຕ່ນ້ອຍໆ ກໍເລີຍນ້ອງກໍບໍ່ສະບາຍ ເຈັບຫົວທຸກຄົນເອີຍ ເຫັນແລ້ວກໍສົງສານນ້ອງຫຼາຍເດ້ທຸກຄົນ. ຍັງແມ່ ຄືໜຶ້ງເຂົ້າແລ້ວ ໜຶ້ງເຂົ້າແລ້ວ ມື້ຄືນນີ້ ມື້ນີ້ອ້າຍຂໍກັບກັນເດີນ້ອງເດີ ຂໍຂອບໃຈຫຼາຍທີ່ພາອ້າຍແລ່ນມາຫຼິ້ນມາແອ່ນຢູ່ເຮືອນຢູ່ຊານນ້ອງ ເພາະວ່ານ້ອງກໍບໍ່ສະບາຍ ເບິ່ງບ່ອນຫ້ອງນອນນ້ອງ ນ້ອງກໍບໍ່ໄດ້ກູ້ເລີຍທຸກຄົນເດ້. ອັນນີ້ເປັນຫ້ອງນອນສາວໂສດເດ້. ແມ່ນ ນອນນີ້ເລີຍ ນອນນີ້ເລີຍ ລົມຜູ້ບ່າວນີ້ເລີຍ. ໂອກາດໜ້າອ້າຍມີ ຫຶ້ນເດ້ ມຶງເຮັດກູຄັກແທ້. ໄປໃຫ້ທາງຕັດຄລິບ. ໂອກາດໜ້າອ້າຍຢາກມາຢ້ຽມມາຢາມກະມາຢ້ຽມມາຢາມກັນໃໝ່ເນາະ. ຄລິບນີ້ກະຈົບພຽງເທົ່ານີ້ກ່ອນທຸກຄົນ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກະຢ່າລືມຝາກກົດໄລກົດແຊ ກົດຕິດຕາມ ຝາກເປັນກຳລັງໃຈໃຫ້ນ້ອງເຮັດຄລິບຕໍ່ໆໄປ ແລ້ວກະບ່າວວັນຕາທຸກຄົນ. ເອົ້າ ບາຍບາຍ FC ແດ່ເດີນ້ອງ ບາຍບາຍ ໄປກ່ອນເດີ.